ພາເລາະຊ່ອງຕະນາວນີ້ ຊ່ອງພູ ທາງໄປພູ ໝອກຫຼາຍ. ໂອ້ຍ ໜາວ. ເພື່ອນກໍເຂົ້າເນາະ ຂອງເພື່ອນ ເພິ່ນປັ່ນ ມີແຕ່ລົດຫຼານເຮົາເອງ ບໍ່ໄດ້ໄປໃສຫຼາຍ ມາເຮັດວຽກ ກະນອນຫັ້ນແຫຼະ. ກໍຈະເປັນບ່ອນລ້ຽງສັດປ່າ ມີຢູ່ບໍ່? ເບິ່ງກ່ອນ ເບິ່ງກ່ອນ. ຢູ່ນີ້ມີແລະ ແລະ ແລ້ວກໍເຕົ່າ. ເມື່ອກີ້ລ້ຽງແກະເນາະ ບໍ່ເຫັນແກະແລ້ວ. ຕະກີ້ມີເຍືອງ ເຍືອງໂຕດຳໆ ເຂົາຂ້າແລ້ວຕິ. ເຂົາກິນໝາກນີ້ ມັນກໍກິນໄດ້ຄືກັນ. ນີ້ແຫຼະເປັນຫຍັງ ມັນບໍ່ເຫັນ ແຕ່ກົກໄມ້ເພິ່ນ ກະບ່ອນນີ້ກະຕົ້ນພ້າ ວິດໄປອີກຈັກໜ້ອຍ ໜາວສັດກະແດກຢູ່. ຕົ້ນພ້າແລ້ວກໍອັນນີ້ເບິດແລ້ວ ພັນຖິ້ມເບິດແລ້ວ ສຸດທ້າຍຍັງເຫຼືອຕົ້ນດຽວ. ນີ້ກໍຊິມີຕົ້ນບັກພິກ ຂຸດໄວ້ປີກາຍນີ້ແຫຼະ ຂຸດໄວ້ນະ ບັກພິກ ບັກພິກ. ນີ້ ຄວາມສວຍ ນີ້ຕົ້ນບັກນາວ. ບໍ່ ສ່ອງຕົວເອງ ກຳນົດສວນ ກະເລົ້າເຂົ້າ ວ້າຍ. ມາຖ່າຍຕົວະຄົນຫຼໍ່ເນາະ. ຫຼໍ່ອີກຫຼາຍຕະກີ້. ໝູ່ເຮັດວຽກ ໝູ່ເຮັດວຽກມານັ່ງເບິ່ງເຂົາເສີຍ. ອັນນີ້ກະແມ່ຊິນັ່ງເບິ່ງ. ສາວທົ່ງມີໄຊ ບ້ານໃໝ່ນ້ຳໃຈດີໆ ຝາກຫົວໃຈໄວ້ ເຂົາມາຈອບ ເຂົາມາຈອບສິ່ງຂອງ. ມາຈອບໄປເລີຍເອົາ. ໃສ່ ນີ້ບໍ່? ອັນນີ້ໝູຂາຍເວີຍ. ໂອ້ຍ ຂາຍກະກອບ ຂາຍກະຊິກອບ. ເອີ ກະກອບ ກະກອບ ຊິມາຊ່ອຍກໍຊິນະ. ບໍ່ ຂ້ອຍມາເບິ່ງ ຂ້ອຍມາເບິ່ງ ບໍ່ໄດ້ມາຊ່ອຍ. ເພື່ອ ຫາໜ່ວຍໃຫຍ່ແມ່ນບໍ່? ຫາເບິ່ງ. ເປັນໝາກເຂືອ ແລ້ວວ່າຊິປູກບັກກະໂພດກິນ ສຸດທ້າຍກໍໄດ້ກິນບັກເຂືອ. ເບິ່ງ ເບິ່ງ ເບິ່ງບັກເຂືອ ຄວາມຫຼາຍ. ໂອ້ ມີແຕ່ປ່າບັກເຂືອ ແລ້ວນີ້ກໍປູກບັກເຂືອ ເຊິ່ງປູກກະໂພດ. ຮະ? ບໍ່ໄດ້ຈ່າຍເອົາພາຍໜ້າ ຜູ້ສາວ ຜູ້ສາວຈັ່ງໃດ? ໂອ້ ຂາວເຂືອ. ເອີ ໂອ້ຍ ຢູ່ນີ້ກໍງາມ ຂ້ອຍຊິຈັບ ຂ້ອຍຫິວເຂົ້າ ຫິວເຂົ້າ. ວ່າຖ້າເຮົາຊິກິນກ່ອນ. ສະບາຍດີທຸກຄົນ ຕອນນີ້ເຮົາກະນຸ່ງຊຸດ ກຳລັງຊິໄປກ່ຽວເຂົ້າຕອນເຊົ້າ ຢູ່ປາກຊ່ອງນະ ປາກຊ່ອງແດດໜາວ. ຕອນນີ້ມັນກະແດດນະ ຄືຈັ່ງວ່າມັນແດດຢູ່ເດ້ ຫາກໜາວຢູ່. ເບິ່ງຊຸດຖົງ ຊິໄປກ່ຽວເຂົ້າພຸ້ນ ຢູ່ເທິງພູພຸ້ນແຫຼະ ແລ້ວກໍມີຖົງກ່ຽວ ຊິຍ່າງໄປ ບໍ່ໄດ້ຂີ່ລົດ ຍ່າງໄປກັບໝານ້ອຍ. ແອະ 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 ໝາເຫົ່າເລື້ອຍ ແຕ່ເຮົາຊິໄປຕາມທາງ ເພາະວ່າພຸ້ນແຫຼະ ແຖວພູ ຢູ່ຕີນພູ. ແລ້ວນີ້ກໍສວນຜັກເຂົາ ເຂົາກຳລັງຊິກໍ່ເຮືອນ ແຕ່ຕາເຂົາຊິເປັນອັນນັ້ນເດ້ ມັນຊິຈະເປັນສວນມັນ ມີເຂົ້າລະ. ນີ້ກໍກຳລັງກ່ຽວແລ້ວຄືກັນ. ຕອນເຊົ້າ ຕັດກະຖິນ ແລ້ວເຮົາຊິຍ່າງໄປພຸ້ນ ປະມານ 200 ແມັດນີ້ແຫຼະ. ໜາວກໍໜາວສັ່ນຢູ່. ໜາວເລີຍ. ເອົາລະ ຕອນນີ້ເຮົາກະກຳລັງຊິຮອດ ກຳລັງຮອດບ່ອນສວນອັນນັ້ນ ບ່ອນເຂົາປູກບັກເຂືອແຫຼະ. ເຮົາຊິຍ່າງໄປທາງລົງ ກະຊິ ມັນເປັນໜອງປາເດ້ ໂອເຄ ຢາກ ຢາກເກັບກໍຫູດເອົາ ມັນສຸກ ແດງໆ ມັນສຸກ ຂຽວໆ ມັນສຸກ ສຸກແຮງມັນກະດຳ. ມັນກະຊິປະມານນີ້ແຫຼະ ຕົ້ນກາເຟ ກະເຂົາຈະກິນ ເຂົາເອົາໄປຕາກ ເອົາໄປຕາກແລ້ວເອົາມາຂົ້ວ ມັນກະຊິກິນໄດ້ ເຂົາອາດຈະຊິມາກິນບໍ່ໄດ້ເນາະ ກິນມາ ຍຳມັນກະ ໂອ້ຍ ຈັກຈັ່ງໃດ ເຄີຍກິນ ມັນແຂງໆ ກໍບໍ່ເຂົ້າໃຈຄືກັນ ແຕ່ຕ້ອງໄປຂົ້ວກ່ອນ ຂົ້ວແລ້ວຈັ່ງມາບົດ ເຂົາພາເຮັດຢູ່ ມີແຕ່ຕົ້ນກາເຟແທ້ ແມ່ນເບິດຕົ້ນກາເຟ ເຂົາເອີ້ນກາເຟກາຕິໝໍ້ ຕົ້ນນ້ອຍໆ ຕົ້ນໃຫຍ່ປະມານພຽງຫົວນີ້ ກາເຟກາ ແລະມັນຊິມີອີກຕົ້ນໃຫຍ່ກວ່າອີກ ຕົ້ນຊ່ຳ ຕົ້ນຊ່ຳ ຕົ້ນໄມ້ໃຫຍ່ໆ ຫັ້ນນະ ເຂົາເອີ້ນກາເຟບິກ ຕົ້ນໃຫຍ່ກວ່າຂາ ເຂົາເອີ້ນກາເຟບິກ ກາເຟກາງສູງສຸດມັນກະວິດຫົວຍາວໆ. ອຸ້ຍ ນ້ຳຖ້ວມເຂົ້າ ຝົນຕົກຫຼາຍ ນ້ຳຖ້ວມເຂົ້າ ບັກປີ ອຸ້ຍ ນ້ຳຖ້ວມເຂົ້າ ຝົນຕົກຫຼາຍ ນ້ຳຖ້ວມເຂົ້າ ບັກປີ ຕາຍ ອຸດສ່າມາກ່ຽວເຂົ້າ ນ້ຳຖ້ວມເຂົ້າ. ໄປເບິ່ງ ມາກ່ຽວຢູ່ໃສກ່ອນ ເພາະວ່າມາກ່ອນໝູ່ ແບບວ່າຄົນດຸຫັ້ນນະ ມາກ່ອນເຈົ້າຂອງຕົວນີ້ມາ. ກ່ຽວໃສ່ມັນກໍໄດ້ເນາະ ຕາກແດດ ຕາກແດດເອົາ. ເຫັນບໍ່ ເຫັນບໍ່? ອັນນີ້ມັນກະສຸກຢູ່ ນີ້ນະ ມັນກະສຸກຢູ່ ໂອ້ ກະສຸກ ກໍມັນມາປະຊຸມກັນ ແຖວນັ້ນແຫຼະ. ໂອ້ຍ ບໍ່ເຫັນດອກ ມີໃຈມັນປົບລະ ມັນກະຮູ້ວ່າຊິມານະ ກະນີ້ແຫຼະ ເຮີ້ຍ ຄືບໍ່ເຫັນລູກວະ ມັນແມ່ນລູກຄົນ.